ຮັລໂຫຼ. ເພາະຄຳວ່າຢາກ ເຖິງຈາກບ້ານມາໄກພີ່ນ້ອງ. ນີ້ຄືບັນຍາກາດແຮງງານລາວຢູ່ໃນໄທເນາະ. ເຮົາກໍຄົນໜຶ່ງແຫຼະທີ່ເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນເນາະ. ຕອນນີ້ເຮົາກຳລັງເກັບຮ້ານເກັບຫຍັງ ກຳລັງຊິພາກັນກັບ ແລ້ວກະມື້ວານນີ້ກໍມີນ້ອງໃໝ່ເນາະ ທີ່ເຂົ້າມາທຳງານນຳ. ດຽວເຮົາກໍຊິໄປສຳພາດນ້ອງໃໝ່ນຳກັນ. ໃຊ້ຊີວິດຢູ່ເມືອງໃຫຍ່ ອໍ ສະບາຍຢູ່. ສະບາຍຢູ່ບໍ່? ແມ່ນ. ແລ້ວໄດ້ຊິມາບ້ານ? ປີໜ້າ. ປີໜ້າ. ອີກ 2 ປີ. ໄດ້ເງິນຈັກລ້ານຈັ່ງຊິເມືອ? ເອົາສ່ຳ 50,000 ກໍພໍລະ ຄັນມັນຊິໄດ້ເດີ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະມາພໍ້ກັນກັບບັນຍາກາດ ຕອນນີ້ກຳລັງຊິພາກັນເກັບລ້າງຄົວພີ່ນ້ອງ. ນີ້ຄືນ້ອງໃໝ່ເນາະ ທີ່ເຂົ້າມາມື້ວານນີ້ ກະຊຸນລະມຸນແດ່ ເພາະວ່າຕ້ອງສອນງານສອນຫຍັງແບບຊີ້ນະ. ກະຍິນດີຕ້ອນຮັບເນາະ ສຳລັບນ້ອງໃໝ່ທີ່ແບບວ່າເຂົ້າມາທຳງານນຳພີ່ນ້ອງ ເພາະວ່າໃນນີ້ກະຊິມີແບບວ່າຫຼາຍຄົນພີ່ນ້ອງ ສູ້ໆເນາະ. ກະມີຫຼາຍແຂວງຢູ່ ມີຄຳມ່ວນ ມີໄອ້ນີ້ເລີຍ ອັນນີ້ເປັນປາກເຊພີ່ນ້ອງ ຄົນປາກເຊເນາະ. ແລ້ວກະມີວຽງຈັນ ໂອ້ ວຽງຈັນຖືວ່າເປັນຄົນແລກເນາະ ທີ່ເຮົາເຄີຍເຈີພີ່ນ້ອງ. ປົກກະຕິແລ້ວຖ້າຄົນແຖວວຽງຈັນນີ້ຊິບໍ່ຄ່ອຍມາເນາະ ສ່ວນຫຼາຍກໍຊິໄປແບບໄປເກົາຫຼີບໍ ແບບຊີ້ຫັ້ນນະ. ແຕ່ວ່າມີຄົນວຽງຈັນເສີຍເລີຍພີ່ນ້ອງ. ເຮົາກໍໄດ້ສອບຖາມແລ້ວວ່າເປັນຫຍັງຄືມາທຳງານຢູ່ໄທແບບຊີ້ນະ ກະເຂົາບອກວ່າຢາກມາຫາປະສົບການແບບຊີ້ນະ. ອໍ ເຂົ້າໃຈໄດ້ພີ່ນ້ອງເນາະ ການທີ່ເຮົາຈາກບ້ານຈາກຫຍັງມາແບບຊີ້ ເຮົາກະມາຢູ່ຕ່າງຖິ່ນຕ່າງແດນຫັ້ນນະ ກະໄດ້ປະສົບການ ໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ຜູ້ຄົນມາກມາຍແບບຊີ້ນະ. ມື້ນີ້ກະນີ້ແຫຼະພີ່ນ້ອງ ບັນຍາກາດກະກຳລັງຊິພາກັນແບບວ່າເກັບຮ້ານເກັບຫຍັງເນາະ. ກະເຮົາກະສອນງານນ້ອງໃໝ່ວ່າເກັບຮ້ານຈັ່ງໃດ ໂນ່ນນີ້ນັ້ນແບບຊີ້ນະ. ຮ້ອຍພໍ່ພັນແມ່ມາເຈີກັນພີ່ນ້ອງ ກະພະຍາຍາມແບບວ່າປັບໂຕຢູ່ນຳກັນໃຫ້ໄດ້ເນາະ. ເຮົາເຂົ້າໃຈແຫຼະ ທຸກຄົນກະແບບຢາກມີຊີວິດທີ່ດີພີ່ນ້ອງ ບໍ່ວ່າໃຜເນາະ. ເຮົາພະຍາຍາມແບບວ່າເຂົ້າໃຈກັນໃຫ້ຫຼາຍທີ່ສຸດ ເພາະວ່າເຮົາເປັນຄົນແບບວ່າຂາຍແຮງຄືກັນພີ່ນ້ອງ. ພະຍາຍາມທຳໜ້າທີ່ຕົວເອງໃຫ້ດີ ພະຍາຍາມແບບວ່າຕັ້ງໃຈທຳງານແບບຊີ້ນະເນາະ. ກະທຳງານຢູ່ໄທກະບໍ່ຫຍັງຫຼາຍດອກ ຂໍແຕ່ວ່າເຮົາຕັ້ງໃຈທຳງານ ຂໍແຕ່ວ່າອີ່ຫຍັງກະຊ່ອຍກັນແບບຊີ້ນະ ເຮັດງານນຳກັນແບບຊີ້ພີ່ນ້ອງ. ກະບໍ່ຕ້ອງໄປຄິດນ້ອຍຄິດໃຫຍ່ເນາະ ເພາະວ່າມີບາງຄົນກະຄິດນ້ອຍຄິດໃຫຍ່ແບບຊີ້ນະ. ສ່ວນເຮົາ ເຮົາວ່າເຮົາກະບໍ່ຄ່ອຍແບບຄິດເລື່ອງພວກນີ້ປານໃດນະ. ເຮົາມີໜ້າທີ່ເຮັດຫຍັງເຮົາກະເຮັດໄປ ແບບເຮົາຄິດແຄ່ວ່າເຮົາທຳງານແບບວ່າແປັບດຽວມັນກະເບິດວັນໄປແລ້ວແບບຊີ້ນະພີ່ນ້ອງ. ເຮົາທຳໜ້າທີ່ເຮົາໃຫ້ດີທີ່ສຸດແບບຊີ້ນະ. ສ່ວນຫຼາຍເຮົາຊິບໍ່ຄ່ອຍຄິດຫຍັງມາກມາຍດອກ. ເຮົາຄິດແຄ່ວ່າເຮົາທຳໜ້າທີ່ເຮົາດີທີ່ສຸດໃນມື້ນີ້ ມື້ໜ້າເຮົາກະທຳໜ້າທີ່ເຮົາດີທີ່ສຸດມື້ໜ້າແບບຊີ້ ມັນກະໄປເລື້ອຍໆແບບຊີ້ນະ. ສິ້ນເດືອນມາເຮົາກະໄດ້ເງິນ. ຢ່າໄປຄິດຫຍັງມາກມາຍພີ່ນ້ອງ ກະສູ້ໆເນາະ ເປັນກຳລັງໃຈໃຫ້ສຳລັບແບບຄົນທີ່ມາຂາຍແຮງຄືເຮົາ. ເຮົາກະຄົນໜຶ່ງແຫຼະເນາະ ທີ່ເຂົ້າມາທຳງານຢູ່ທີ່ປະເທດໄທ ມາຫາເງິນຢູ່ທີ່ປະເທດໄທ ແບບວ່າມາອາໄສປະເທດໄທເປັນບ່ອນທຳມາຫາກິນ. ທີ່ພີ່ນ້ອງເຫັນນີ້ກໍຄືລາວອ້ອຍຕ້ອຍພີ່ນ້ອງມາລວມກັນເນາະ ຄືມີແຕ່ຄົນລາວເນາະມາລວມກັນໃນນີ້ພີ່ນ້ອງ. ນີ້ບັນຍາກາດກໍຊິປະມານນີ້ແຫຼະເນາະ. ຊຸມເຮົາກໍຊິແບບວ່າໃກ້ແບບວ່າຊິໄດ້ກັບຫ້ອງແລ້ວພີ່ນ້ອງ ເພາະວ່າມັນກໍໃກ້ຊິ 3 ທຸ່ມແລ້ວເນາະ. ແຕ່ຈິງແລ້ວຮ້ານເຮົາກໍເລີກງານ 3 ທຸ່ມຫັ້ນແຫຼະພີ່ນ້ອງ ແຕ່ວ່າ 2 ທຸ່ມເຈົ້ານາຍກໍໃຫ້ເຄຍຂອງລ້າງໄປເລັກນ້ອຍນະ ກວ່າເຮົາຊິແລ້ວກໍພໍດີ 3 ທຸ່ມພໍດີ ກໍເລີຍໄດ້ແບບລ້າງຄົວລ້າງຫຍັງແບບຊີ້ນະພີ່ນ້ອງ. ບັນຍາກາດກໍເລີຍຊຸນລະມຸນແດ່ ເພາະວ່າກະມີລ້າງຕູ້ຢອກຕູ້ເຢັນແດ່ມື້ນີ້ພີ່ນ້ອງ. ງານກະຄ່ອນຂ້າງທີ່ຈະຫຼາຍຢູ່ ແລ້ວກະສອນນ້ອງໃໝ່ໄປໃນໂຕເລີຍຫັ້ນນະ ເພາະວ່າເຂົາເຂົ້າມາໃໝ່ເນາະ ເຂົາກໍຍັງບໍ່ທັນແບບວ່າຮູ້ວ່າອີ່ຫຍັງເປັນຈັ່ງໃດແບບຊີ້ນະ. ກະພະຍາຍາມແບບວ່າສອນໃຫ້ເຂົາຮູ້ງານການແບບຊີ້ນະ ເພື່ອທີ່ຈະແບບວ່າເຮັດງານສະດວກສະບາຍຂຶ້ນ ແລ້ວກະເຮັດງານບໍ່ລຳບາກແບບຊີ້ນະພີ່ນ້ອງ. ການທີ່ເຮົາບໍ່ຮູ້ຈັກງານ ເຮົາກະຊິລຳບາກແດ່ຕອນເຂົ້າໃໝ່ ຄືເຮົາເຂົ້າມາໃໝ່ແຫຼະ ເຮົາບໍ່ຮູ້ຈັກງານ ເຮົາກະຊິລຳບາກແດ່ແບບຊີ້ນະ. ດີແດ່ແຕ່ມາເຈີຄົນລາວນຳກັນແບບຊີ້ ເຂົ້າໃຈກັນ ແລ້ວກະສອນງານເຮົາແບບຊີ້ນະ. ເພາະວ່າຄົນລາວເອງບາງຄົນກະ ໂອ້ ບາງຄົນກະເອົາເລື່ອງກະເອົາເລື່ອງຢູ່ເດ້ພີ່ນ້ອງ ການສອນງານສອນຫຍັງແບບຊີ້. ບາງຄົນເຂົາກໍບໍ່ຢາກສອນເຮົາ ບາງຄົນເຂົາກໍແບບວ່າ ແບບເວົ້າງ່າຍຄືເຂົາຢູ່ກ່ອນ ເຂົາອາດຈະແບບວ່າຄິດແບບເຂົາຢູ່ກ່ອນນະ ເຮົາຕ້ອງແບບເອົາປຽບອີ່ຫຍັງປະມານນີ້ນະ. ສ່ວນຕົວເຮົາ ເຮົາຢູ່ກ່ອນຢູ່ຫຼັງ ເຮົາວ່າເຮົາບໍ່ມີຄວາມຄິດແບບນັ້ນ. ເຮົາຊິບອກກັບຕົວເອງສະເໝີວ່າ ເຮົາຊິບໍ່ມີຄວາມຄິດແບບນັ້ນ. ເຮົາຄິດແຄ່ວ່າເຮົາເປັນໄອ້ຄົນງານຄົນໜຶ່ງເນາະ ແລ້ວກະເຂົາກະບໍ່ວ່າຊິເປັນນ້ອງໃໝ່ນ້ອງເກົ່າອີ່ຫຍັງກໍແລ້ວແຕ່ ແບບເຂົາກໍເປັນຄົນງານຄົນໜຶ່ງ ແລ້ວກະເຂົາກໍມາຫາເງິນຄືເຮົາກັບເຮົາແຫຼະ. ເພາະສະນັ້ນເຮົາຊິບໍ່ຄິດວ່າເຮົາຕ້ອງຢູ່ກ່ອນ ເຮົາຕ້ອງສັ່ງເຂົາໂນ່ນນີ້ນັ້ນ ແຕ່ວ່າເຮົາແຄ່ບອກງານເຂົາຊື່ ບໍ່ແມ່ນວ່າສັ່ງເດ້ພີ່ນ້ອງ. ອັນນີ້ເຮົາກໍຕ້ອງເຂົ້າໃຈກ່ອນເດີວ່າ ການທີ່ເຮົາເຂົ້າໃໝ່ເນາະ ເຮົາຕ້ອງເບິ່ງວ່າເຂົາແບບວ່າບອກເຮົາບໍ່ ຫຼືວ່າເຂົາສັ່ງບໍ່ ໂນ່ນນີ້ນັ້ນ ເຮົາກໍຕ້ອງເບິ່ງເອົາພີ່ນ້ອງເນາະ. ສ່ວນເຮົາ ເຮົາກໍຊິບໍ່ເຄີຍແບບວ່າຊີ້ມືສັ່ງຫຍັງດອກຊີ້ເນາະ. ເຮົາກໍຊິຊ່ອຍແບບເຮັດຫັ້ນເຮັດນີ້ ເຮົາກໍຊິຊ່ອຍເບິດ. ເຮົາຊິບໍ່ແບບວ່າຄິດວ່າເຮົາຢູ່ກ່ອນຊີ້ນະ ກໍພະຍາຍາມທີ່ຈະບໍ່ເອົາປຽບໝູ່ ເພາະວ່າຄົນອື່ນກໍຄືເຮົາແຫຼະພີ່ນ້ອງເນາະ ກໍມາຫາເງິນຫາທອງຄືກັນ. ເພາະສະນັ້ນແລ້ວກໍພະຍາຍາມແບບວ່າເຂົ້າໃຈແບບ ຄົນໃຈເຂົາໃຈເຮົານະ ເຂົ້າໃຈໃຫ້ກັນໃຫ້ຫຼາຍທີ່ສຸດ. ອີກຢ່າງເຮົາກໍຄົນລາວນຳກັນພ້ອມ ແບບຊີ້ນະ ກໍພະຍາຍາມແບບວ່າທຳໜ້າທີ່ເຮົາໃຫ້ດີທີ່ສຸດ ທີ່ແບບເຈົ້ານາຍມອບໝາຍໃຫ້ເຮົາມາ ແບບຊີ້ ເຮັດງານເຮັດການ ແບບຊີ້ນະ ແບ່ງແບບລົດຊາດອາຫານ ໜ້າຕາອາຫານ ນູ້ນນີ້ນັ້ນ ກໍວ່າກັນໄປ ພີ່ນ້ອງ. ກໍພະຍາຍາມທຳໜ້າທີ່ເຮົາໃຫ້ດີທີ່ສຸດ. ຢູ່ໄທກໍບໍ່ຫຍັງຫຼາຍດອກພີ່ນ້ອງ ເຮົາເຂົ້າໃຈແຫຼະເນາະ ທຸກຄົນກໍຢາກມີຊີວິດທີ່ດີຂຶ້ນ ທຸກຄົນກໍໜີຄວາມຍາກຈົນ ເພື່ອທີ່ຈະແບບມາແບບຢູ່ໄທ ແລ້ວກໍຫາເງິນສົ່ງກັບບ້ານ ຫຼືວ່າຫາເງິນເກັບເພື່ອອະນາຄົດຕົວເອງ ແລ້ວກໍເພື່ອຄອບຄົວ ເພື່ອຄົນທີ່ເຮົາຮັກຢູ່ທາງບ້ານ ມີຢູ່ມີກິນ ແບບຊີ້ນະ ເຮົາເຂົ້າໃຈພີ່ນ້ອງ. ເພາະສະນັ້ນແຫຼະ ເຮົາຄົນໜຶ່ງແຫຼະ ເຮົາຊິບໍ່ຄິດນ້ອຍຄິດໃຫຍ່ການທຳງານ ແບບຊີ້ນະ ມີຫຍັງເຮົາກໍເຮັດໄປ ແບບຊີ້ນະ ເຮົາຊິບໍ່ແບ່ງແບບນູ້ນນີ້ນັ້ນນະພີ່ນ້ອງ ກໍເຮັດໄປເລື້ອຍໆ ພີ່ນ້ອງ. ມັນແປັບດຽວມັນກະເບິດມື້ເບິດວັນໄປແລ້ວ ແບບຊີ້ນະ ສິ້ນເດືອນກະໄດ້ເງິນແລ້ວ ແບບຊີ້ນະ. ພະຍາຍາມແບບບໍ່ຄິດຫຍັງແບບຫຼາຍມາກກວ່າງານອີກແລ້ວພີ່ນ້ອງເນາະ ພະຍາຍາມຊ່ອຍກັນເຮັດງານນູ້ນນີ້ນັ້ນ ແບບຊີ້ນະ. ເຮົາກໍພະຍາຍາມບອກນ້ອງໃໝ່ວ່າ ຕັ້ງໃຈແບບເຮັດງານເຮັດຫຍັງແບບຊີ້ນະ ເພາະວ່າເຮົາເຂົ້າໃໝ່ເນາະ ເຮົາຍັງບໍ່ທັນຮູ້ຈັກງານ ມັນກໍຊິເມື່ອຍແດ່ແບບຊີ້ ແຕ່ພໍເຮົາຮູ້ຈັກງານຈັກຫຍັງແລ້ວ ມັນກໍຊິງ່າຍຂຶ້ນແບບຊີ້ນະ. ກໍພະຍາຍາມບອກນ້ອງໃໝ່ເນາະ ເພາະວ່າເຮົາກໍຖືວ່າເປັນລຸ້ນພີ່ເນາະ ທີ່ແບບເຂົ້າມາໃໝ່ນະ ເອີຍ ເຂົ້າມາກ່ອນເຂົາແບບຊີ້ນະ ເຮົາກໍພະຍາຍາມບອກເຂົານູ້ນນີ້ນັ້ນແບບຊີ້ນະ ແຕ່ວ່າຊິພະຍາຍາມທີ່ແບບບໍ່ເອົາປຽບຄົນອື່ນພີ່ນ້ອງ ເຮົາກໍຊິຊ່ອຍເຫຼືອນູ້ນນີ້ນັ້ນແບບຊີ້ ຊ່ອຍກັນໄປແບບຊີ້ພີ່ນ້ອງ. ເຮັດງານນະເນາະ ເຮົາເຂົ້າໃຈເຊິ່ງກັນແລະກັນຫັ້ນນະ ຕ່າງຄົນຕ່າງມາ ຕ່າງຄົນຕ່າງແບບມາສູ້ ຕ່າງຄົນຕ່າງມາຫາເງິນ ຕ່າງຄົນຢາກໄດ້ນູ້ນໄດ້ນີ້ ກະທຳມະດາຂອງແບບການມາໃຊ້ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ. ຢູ່ໄທກະບໍ່ມີຫຍັງຫຼາຍ ຂໍແຕ່ວ່າເຮົາຢູ່ໃຫ້ເປັນ ຢູ່ແບບຈຽມເນື້ອຈຽມຕົວເນາະ ຢ່າສ້າງຄວາມວຸ່ນວາຍ ຕັ້ງໃຈທຳງານ ແຄ່ນັ້ນເອງພີ່ນ້ອງ. ຢູ່ໄທເນາະ ຍາມມື້ແລງມາກະກຳຫ້ອງ ຍາມມື້ເຊົ້າມາກະທຳງານ ສິ້ນເດືອນມາກະໄດ້ເງິນ ຊີວິດກະແບບນີ້ແຫຼະພີ່ນ້ອງ. ກະພະຍາຍາມແບບວ່າຕັ້ງໃຈສູ້ໆເນາະ ພະຍາຍາມແບບຢ່າຄິດຫຼາຍ ຢ່າຄິດນ້ອຍຄິດໃຫຍ່ພີ່ນ້ອງ. ການທຳງານນະເນາະ ມັນກະມີແດ່ແບບວ່າງານໜັກງານເບົາ ກະເປັນເລື່ອງທຳມະດາຂອງການທຳງານພີ່ນ້ອງ ຢູ່ໃສກໍແລ້ວແຕ່ເນາະ. ຖ້າເກີດວ່າເຫື່ອເຮົາບໍ່ຕົກ ເຮົາກໍບໍ່ໄດ້ເງິນເດ້ພີ່ນ້ອງ. ເພາະສະນັ້ນແລ້ວກະທຳໜ້າທີ່ຕົວເອງໃຫ້ດີທີ່ສຸດ ກະສູ້ໆເນາະ ເປັນກຳລັງໃຈໃຫ້ສຳລັບຄົນທີ່ມາຂາຍແລງຢູ່ທີ່ປະເທດໄທ ຢູ່ໃສກໍແລ້ວແຕ່ພີ່ນ້ອງ ຫາເງິນນະເນາະ. ຖ້າເຫື່ອເຮົາບໍ່ຕົກ ເຮົາກໍບໍ່ໄດ້ເງິນເດ້ພີ່ນ້ອງ. ເພາະສະນັ້ນແລ້ວ ເວລາໃຊ້ຈ່າຍກໍຕ້ອງປະຢັດເນາະ ເງິນທຸກບາດມີຄ່າພີ່ນ້ອງ. ຖ້າເກີດວ່າເຮົາໃຊ້ສອຍບໍ່ປະຢັດ ມັນກໍບໍ່ມີເງິນເກັບເນາະ. ຊີວິດໃນເມືອງໃຫຍ່ກໍປະມານນັ້ນແຫຼະພີ່ນ້ອງ. ຫຼັງຈາກທີ່ເຮົາເຮັດນັ້ນເຮັດນີ້ແລ້ວ ເຮົາກໍຊິພາກັນຂັດພື້ນ ແລ້ວກໍລ້າງໄຂມັນພີ່ນ້ອງ ເພາະວ່າເວລາເຮົາແບບວ່າເຮັດອາຫານເນາະ ແບບບາງທີແບບວ່ານ້ຳມົງນ້ຳມັນມັນຕົກໃສ່ ມັນກໍຊິຄົວ ມັນກໍຊິມັນ ກໍເລີຍພາກັນຂັດ. ແຕ່ລະມື້ກໍຊິແບບຊີ້ແຫຼະ ກໍຂັດແລ້ວກໍລ້າງ ແລ້ວກໍພໍລ້າງແລ້ວເຮົາກໍຊິພາແບບວ່າຕຽມໂຕກັບພີ່ນ້ອງ. ຕອນນີ້ກໍແລ້ວເປັນທີ່ຮຽບຮ້ອຍ ກໍລ້າງໜ້າລ້າງຕາກ່ອນກັບຫ້ອງພີ່ນ້ອງ. ປະມານນີ້ແຫຼະພີ່ນ້ອງ ຊີວິດມາຂາຍແລງຢູ່ທີ່ປະເທດໄທເນາະ. ຕອນນີ້ເຮົາກຳລັງແບບວ່າຊິກັບຫ້ອງແລ້ວພີ່ນ້ອງ. ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ແບບວ່າເສຍແບບສະຫຼະເວລາເຂົ້າມາເບິ່ງມາຊົມເນາະ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມໃຫ້ນຳເດີ. ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.